ສະຫາຍກຳມະການກົມການເມືອງສູນກາງພັກ ເນັ້ນໃນກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານລາວທົ່ວປະເທດຄັ້ງທີ 9 ໃຫ້ຍົກສູງວຽກງານກຳມະບານປົກປ້ອງສິດຜົນປະໂຫຍດຂອງຊົນຊັ້ນກຳມະກອນ ແລະ ພັດທະນາສີມືແຮງງານ ຕິດພັນກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ພາຍຫຼັງທີ່ກອງປະຊຸມໃຫຍ່ຜູ້ແທນສະຫະພັນກຳມະບານລາວທົ່ວປະເທດຄັ້ງທີ 9 ໄດ້ປະກາດຜົນການປ່ອນບັດເລືອກຕັ້ງ ແລະ ເປັນປະຊາມະຕິຮັບຮອງເອົາຄະນະບໍລິຫານງານສູນກາງສະຫະພັນກຳມະບານລາວຊຸດໃໝ່, ເຊິ່ງມີຜູ້ແທນສົມບູນສະໝັກເລືອກຕັ້ງ 66 ສະຫາຍ, ເລືອກເອົາ 61 ສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສານເລືອກເອົາສະຫາຍ ເລັດ ໄຊຍະພອນ ເປັນປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ສະຫາຍ ພອນສານ ວິໄລເມັ້ງ, ສະຫາຍ ວິໄລ ວົງຂະເສີມ, ສະຫາຍ ທອງຈັນ ພູມີພັນ ເປັນຮອງປະທານ ແລະ ເປັນເອກະສານກັນຮັບຮອງເອົາສະຫາຍ ວິໄລ ວົງຂະເສີມ ເປັນປະທານກວດກາ, ສະຫາຍ ນາງ ສາຍປານີ ສົມສະໜິດ ເປັນຮອງປະທານກວດກາ ແລະ ສະຫາຍ ນາງ ເກດມະນີ ຈຸນລະມະນີ ເປັນກຳມະການກວດກາ. ໂອກາດສຳຄັນນີ້ ສະຫາຍ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ໄດ້ໃຫ້ກຽດໂອ້ລົມ, ໂດຍສະຫາຍໄດ້ຍ້ອງຍໍຊົມເຊີຍຕໍ່ຜົນງານການເຄື່ອນໄຫວວຽກງານຂອງກຳມະບານລາວ ທີ່ສາມາດຈັດຕັ້ງປະຕິບັດໄດ້ຢ່າງສຳເລັດ. ໂດຍສະຫາຍໄດ້ຍ້ອງຍໍຊົມເຊີຍຕໍ່ຜົນງານການເຄື່ອນໄຫວວຽກງານຂອງກຳມະບານລາວ ທີ່ສາມາດຈັດຕັ້ງປະຕິບັດຢ່າງມີຜົນສຳເລັດ ແລະ ໄດ້ເນັ້ນໃຫ້ເອົາໃຈໃສ່ສ້າງການຫັນປ່ຽນໃໝ່ຢ່າງແຂງແຮງ, ເລິກເຊິ່ງ, ຮອບດ້ານ ທາງດ້ານແນວຄິດຈິນຕະນາການຂອງສະມາຊິກກຳມະບານ, ກຳມະກອນ, ຊາວຜູ້ອອກແຮງງານ, ເອົາໃຈໃສ່ປັບປຸງການຈັດຕັ້ງໃຫ້ມີຄວາມເຂັ້ມແຂງໃນການເຄື່ອນໄຫວວຽກງານກຳມະບານຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນ, ບຳລຸງ, ກໍ່ສ້າງພະນັກງານກຳມະບານໃຫ້ມີລະດັບຄວາມຮູ້, ຄວາມສາມາດ ແລະ ຮັບປະກັນໃນການຈັດຕັ້ງປະຕິບັດວຽກງານວິຊາສະເພາະໃຫ້ມີປະສິດທິຜົນ. ສະຫະພັນກຳມະບານແຕ່ລະຂັ້ນຕ້ອງເພີ່ມທະວີໃນການປົກປ້ອງສິດຜົນປະໂຫຍດຂອງສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານບັນດາເຜົ່າ ເພື່ອບໍ່ໃຫ້ເຂົາເຈົ້າຖືກເອົາລັດເອົາປຽບຈາກຜູ້ໃຊ້ແຮງງານ, ຊຸກຍູ້ໃຫ້ເຂົ້າເຖິງການປົກປ້ອງທາງສັງຄົມ, ມີວຽກເຮັດງານທຳ ແລະ ສາມາດສ້າງລາຍຮັບທີ່ໝັ້ນຄົງ, ເອົາໃຈໃສ່ໃນການຈັດຕັ້ງປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າໃຫ້ມີຄວາມເຂັ້ມແຂງ. ກ່ອນອື່ນໝົດແມ່ນວຽກງານໂຄສະນາສຶກສາຂອງການເມືອງແນວຄິດ ເປັນຕົ້ນແມ່ນການເຜີຍແຜ່ເພື່ອເຊື່ອມຊຶມນະໂຍບາຍ, ມາດຕະການຕ່າງໆຂອງພັກ ແລະ ຂອງລັດຖະບານ, ການປຸກລະດົມຂົນຂວາຍສະມາຊິກກຳມະບານ, ຊາວຜູ້ອອກແຮງງານ ເພື່ອກາຍເປັນພົນລະເມືອງດີຂອງປະເທດ, ການສ້າງສະຕິຮັກຊາດ, ການມີລະບຽບວິໄນໃນການອອກແຮງງານ, ມີຄວາມອົດທົນ, ຍົກສູງຄວາມຮູ້ຄວາມສາມາດ ແລະ ພັດທະນາສີມືແຮງງານ, ພ້ອມກັນຊຸກຍູ້ການສ້າງສັນຍາແຮງງານບຸກຄົນ, ສັນຍາແຮງງານລວມໝູ່ ແລະ ເປັນເຈົ້າການຮ່ວມກັບຄະນະກຳມະການແຮງງານແຕ່ລະຂັ້ນ, ແກ້ໄຂຂໍ້ຂັດແຍ່ງທາງດ້ານແຮງງານ ເພື່ອນຳເອົາຜົນປະໂຫຍດຄືນມາໃຫ້ສະມາຊິກກຳມະບານ ກໍຄືຊາວກຳມະກອນ ແລະ ຊາວຜູ້ອອກແຮງງານ. ພ້ອມນີ້ ສະຫາຍ ສິນລະວົງ ຄຸດໄພທູນ ຍັງເນັ້ນໃຫ້ເອົາໃຈໃສ່ເພີ່ມທະວີການພົວພັນຮ່ວມມືກັບກຳມະບານປະເທດເພື່ອນມິດ, ເປັນເຈົ້າການໃນການເຄື່ອນໄຫວຕິດຕາມກວດກາຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນ, ຕ້ອງເປັນໃຈກາງເຕົ້າໂຮມຄວາມສາມັກຄີເປັນປຶກແຜ່ນ. ທີ່ສຳຄັນ, ຄະນະບໍລິຫານງານສູນກາງສະຫະພັນກຳມະບານຊຸດໃໝ່ນີ້ ຕ້ອງຮີບຮ້ອນຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ເທື່ອນີ້ ໃຫ້ປາກົດຜົນເປັນຈິງຕາມຄຳຂວັນ, ຍົກສູງການນຳພາວຽກງານກຳມະບານ, ປົກປ້ອງສິດຜົນປະໂຫຍດອັນຊອບທຳຂອງຊົນຊັ້ນກຳມະກອນ, ພັດທະນາສີມືແຮງງານໃຫ້ເຂັ້ມແຂງຮອບດ້ານ, ຕິດພັນກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່.